ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ຂ້ອຍໄດ້ມາບຸນບ້ານຫົວເມືອງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ໃຜທີ່ຢູ່ບ້ານຫົວເມືອງ ຫຼືວ່າ FC ທີ່ຢູ່ທາງແດນເນາະ ຄືກັນບໍ່ ບຸນບັ້ງໄຟຢູ່ປະເທດລາວກັບບຸນບັ້ງໄຟຢູ່ປະເທດເຈົ້າເນາະ ຫຼືວ່າຢູ່ບ້ານເຈົ້າແຕກຕ່າງກັນບໍ່? ບ້ານຂ້ອຍບຸນບັ້ງໄຟເຂົາຈະມັກຈັບຈູດເດີທຸກຄົນເດີເນາະ. ຄືບັ້ງໃຫຍ່ໆນີ້ເຂົາບໍ່ໄດ້ຈັບເນາະ ເພາະວ່າແຮງເຂົາບໍ່ເຖິງເນາະ. ກໍຄືບັ້ງນ້ອຍໆນີ້ນະ ເຂົາກໍຊິພາກັນຈັບຈູດເນາະ ພາກັນຂຶ້ນໄປເນັ້ນຫົວມັນ ແລ້ວກໍຈູດ ກ່ອນທີ່ຈະມາເປັນບັ້ງໄຟຊັດຂຶ້ນໄປເຖິງເມືອງຟ້ານີ້ ເພິ່ນກໍຈະມີການລ້າງໄສ້ບັ້ງໄຟບໍ ຫຼືວ່າເພິ່ນເອີ້ນວ່າຈັ່ງໃດນີ້ແຫຼະ ບ່າວບາງກໍບໍ່ຮູ້ຈັກດອກທຸກຄົນ. ຖ້າວ່າຜູ້ໃດຮູ້ຈັກກໍຊ່ວຍຄອມເມັນ ແລ້ວກໍບອກບ່າວບາງແດ່ເດີພໍ່ແມ່ພີ່ນ້ອງ. ບ້ານນີ້ຈະແມ່ນຊາດວ່າມ່ວນ ຈະແມ່ນຊາດວ່າຄົນຫຼາຍທຸກຄົນເອີຍເນາະ. ບຸນບັ້ງໄຟກໍມີບັ້ງໃຫຍ່ຢູ່ສອງບັ້ງ ບັ້ງໂຕນີ້ກຳລັງຂຶ້ນໄປແລ້ວ ຄືບັ້ງໃຫຍ່ສຸດເລີຍທຸກຄົນເອີຍເນາະ. ເພິ່ນກໍປ່ອຍຂຶ້ນໄປຮອດເທິງພຸ້ນແຫຼະ ຄວັນກຸ້ມຄວັນກອມເລີຍ ເພື່ອຈະໃຫ້ປະຊາຊົນໄດ້ເຫັນຄວາມມ່ວນຄວາມຊື່ນເນາະ ຄວາມແຕກຕ່າງເລີຍພໍ່ແມ່ພີ່ນ້ອງເນາະ. ບັ້ງໄຟນີ້ປ່ອຍຂຶ້ນເລື້ອຍໆທຸກຄົນເອີຍເນາະ. ກໍເລີຍວ່າໄດ້ມາພໍ້ຄົນດັງ ນັ້ນກໍຄືພີ່ທິບສາວລາວ ກໍຝາກເຮົາໄປຕິດຕາມເພິ່ນແດ່ເດີພີ່ນ້ອງເດີເນາະ. ກໍຄືຊ່ອງເກົ່າເພິ່ນນະຖືກປິດສ້າງລາຍໄດ້ແລ້ວເນາະ ກໍຄືຊ່ອງໃໝ່ເພິ່ນກະສາວແກ່ງແຫ່ງເມືອງຊົນເນາະ ເປັນພາສາໄທ. ຝາກເຂົ້າໄປຕິດຕາມ ແລະ ເປັນກຳລັງໃຈແດ່ເດີທຸກຄົນເດີ. ເປັນຈັ່ງໃດກໍຕິດຕາມຕອນຕໍ່ໄປ ຄລິບເຕັມນຳກັນເລີຍ. ຕອນນີ້ຂ້ອຍກໍໄດ້ເຮົາມາຢູ່ທີ່ວັດແລ້ວເນາະທຸກຄົນເນາະ. ອັນນີ້ຄືວັດບ້ານຫົວເມືອງ ເມືອງຈຳພອນ ແຂວງສະຫວັນນະເຂດເດີພໍ່ແມ່ພີ່ນ້ອງ. ແຕ່ວ່າບໍ່ໄດ້ຖ່າຍຣີວິວວັດໃຫ້ເບິ່ງຊ້ຳພໍ່ແມ່ພີ່ນ້ອງ. ນັ້ນກໍຄືເນັ້ນແຕ່ວ່າຄົນທີ່ມ່ວນຄົນທີ່ຊື່ນເທົ່ານັ້ນທຸກຄົນ. ໃນຄລິບນີ້ກໍໄດ້ ເອົ້າ ເປີດຕູ້ຂຶ້ນມາແລ້ວກໍຍາວກັນເລີຍທຸກຄົນ. ສະບາຍດີ ແລ້ວກໍສະຫວັດດີ FC ພໍ່ແມ່ພີ່ນ້ອງທຸກຄົນທຸກທ່ານເນາະ ທີ່ຢູ່ຕ່າງແດນກໍດີເນາະ. ມື້ນີ້ຊິພາມາເບິ່ງບຸນບັ້ງໄຟບ້ານຫົວເມືອງເດີທຸກຄົນເດີ. ກໍມີທັງເຕັ້ນທັງຟ້ອນເນາະ. ກ່ອນທີ່ຈະໄປຈຸດບັ້ງໄຟ ເພິ່ນກໍໄດ້ແຫ່ອ້ອມວັດກ່ອນເນາະ ແຫ່ອ້ອມສາລາຫໍແຈກ່ອນ. ກໍມີຜູ້ສາວບ້ານ ໜ້າຈະເປັນບ້ານຫົວເມືອງເນາະ. ໂອ້ຍ ກຳລັງເປັນຕາແພງເລີຍທຸກຄົນເນາະ. ເອົ້າ ເນາະ ກຳລັງເປັນຕາແພງເລີຍ. ກໍມີຫຼາຍໆຄົນມານັ່ງຢູ່ຕາມກຳແພງ ຖ້າຊົມຖ້າເຊຍບັ້ງໄຟເຍີທຸກຄົນເອີຍເນາະ. ບັ້ງໄຟນີ້ກໍໃຫຍ່ສົມຄວນຢູ່ເນາະ ກໍໄດ້ມາຖ້າເບິ່ງນຳກັນເນາະ. ເພິ່ນກໍປ່ອຍຂຶ້ນເລື້ອຍໆທຸກຄົນເອີຍ ຖ່າຍນຳຈົນບໍ່ທັນພຸ້ນແຫຼະເນາະ. ແຕ່ວ່າຕອນນີ້ກໍຢູ່ໄກຢູ່ເນາະ ຈັກໜ້ອຍເພິ່ນກໍປ່ອຍຂຶ້ນໄປອີກນະ. ເຮົາກໍຕິດຕາມເບິ່ງນຳກັນນີ້ ເຫັນບໍ່ ເພິ່ນປ່ອຍຂຶ້ນໄປເລື້ອຍໆທຸກຄົນເອີຍ. ບາງບັ້ງກໍໂຄ້ງເຂົ້າໃສ່ບ້ານອີກ ໂອ້ຍ ວ່າຊັ້ນເນາະ. ແຕ່ກໍບໍ່ເປັນຫຍັງດອກ ຄວາມມ່ວນຄວາມຊື່ນເນາະ ຢູ່ຊື່ກໍເຕັ້ນຮ່ຳເຂົ້າໄປອີກ. ເພິ່ນກໍວ່າ ອ້າວ ເປີດຕູ້ ໄດ້ຍິນສຽງຕູ້ບໍ່ໄດ້ດອກ ເຕັ້ນເລີຍ ເພິ່ນວ່າ. ອ້າວ ເພິ່ນຜູ້ນີ້ມາແຕ່ເຊີອີກແລ້ວ ເພິ່ນຜູ້ນີ້ມັກມ່ວນແຮງເນາະ ຜູ້ນີ້. ເອົາ ຈັດໄປເລີຍ ເພິ່ນວ່າ. ພ້ອມເຕັ້ນ ພ້ອມປະສານສຽງເພງເຂົ້າໄປນຳກັນອີກທຸກຄົນເອີຍ. ເອົາ ເປັນຈັ່ງໃດກໍເບິ່ງພາບບັນຍາກາດສີສັນໃນງານບຸນນຳກັນເດີທຸກຄົນເດີ. ກໍຈະແຕກຕ່າງກັນໄປ ແຕ່ລະໝູ່ບ້ານ ແຕ່ລະເຂດເນາະ ທີ່ມີບຸນບັ້ງໄຟ ບໍ່ວ່າຈະເປັນບັ້ງໄຟນ້ອຍ ບັ້ງໄຟໃຫຍ່ ບ້ານເຮົາມັນກໍແບບຊັ້ນແຫຼະເນາະ. ເອົາ ເຫັນແລ້ວກໍມ່ວນນຳກັນໄປອີກ. ເອົາ ບໍ່ໄດ້ແບບວ່າຊິກິນແຕ່ເຫຼົ້າເມົາແຕ່ເບຍເດ້ ເຕັ້ນໄປນຳທຸກຄົນເອີຍ. ເອົາ ເປັນຈັ່ງໃດກະທີມງານໄດ້ກະ ເອົາ ມ່ວນໆໄປນຳກັນທຸກຄົນເອີຍເນາະ. ເຫັນບໍ່ ເພິ່ນຈ້າງວົງດົນຕີລົດແຫ່ມາພຸ້ນນະ ມີຮອດດີເຈເດ້. ຖ້າຕິດຕາມເບິ່ງເດີທຸກຄົນເດີ ເພິ່ນວ່າມີດີເຈ ແລ້ວກໍມີບັ້ງໄຟຕະໄລບໍ ບັ້ງໄຟວົງມົນນັ້ນນະທຸກຄົນ. ຂ້ອຍກະຖ່າຍພາບບັນຍາກາດກໍບໍ່ໄດ້ສຸດດອກເນາະ ແຕ່ກະຢາກຖ່າຍໃຫ້ທຸກຄົນໄດ້ເຫັນ ໄດ້ຊົມບັນຍາກາດເນາະ ວ່າມັນມ່ວນຂະໜາດໃດ ຄົນຫຼາຍຂະໜາດໃດເນາະ. ຄົນມາທ່ຽວໃນງານບຸນນີ້ນະເຕັມເລີຍ. ຕອນນີ້ແມ່ນຄົນກຳລັງຫຼັ່ງໄຫຼມາເດີທຸກຄົນເດີ. ແຕ່ວ່າຖ້າຮັບຊົມຕອນຕໍ່ໄປ ແຖວບ່ອນຂ້ອຍຂີ່ລົດຜ່ານໄປນີ້ຈະບໍ່ມີໃຫ້ຍ່າງເລີຍເນາະ ກໍຄືຈະເຕັມໝົດເລີຍຄົນນະ. ຄົນຈະແຫ່ຫຼັ່ງໄຫຼກັນລົງມາພີ້ທຸກຄົນ ເພື່ອຈະມາຊົມມາເຊຍບັ້ງໄຟເຍີນຳກັນ. ເປັນຈັ່ງໃດກໍລໍຕິດຕາມ ແລະ ເປັນກຳລັງໃຈໃຫ້ຂ້ອຍແດ່ເດີພີ່ນ້ອງ. ເຂົ້າມາແລ້ວກໍຢ່າລືມກົດໄລກົດແຊ ແລ້ວກະຄອມເມັນເນາະ. ທຸກໆຄອມເມັນ ທຸກໆກຳລັງໃຈ ຄືກຳລັງໃຈຂອງບ່າວບາງ ຈະໄດ້ຖ່າຍທຳວິດີໂອມາໃຫ້ພີ່ໆ FC ທຸກຄົນໄດ້ເບິ່ງເນາະ ວ່າຢູ່ບັ້ງໄຟຢູ່ປະເທດລາວແຕກຕ່າງຈາກປະເທດໄທ ຫຼືວ່າຈາກປະເທດຂອງພີ່ໆທຸກຄົນແບບໃດແດ່. ເຮົາມາລອງຮູ້ຈັກ ແລ້ວກະແລກປ່ຽນຄວາມຮູ້ໄປນຳກັນເນາະທຸກຄົນເນາະ ເພື່ອຈະໄດ້ມີຄວາມຮູ້ ແລ້ວກະມ່ວນຊື່ນໄປນຳກັນທຸກຄົນເອີຍ. ເບິ່ງໄປແລ້ວກະ ອັນນີ້ຄືວິຖີຊີວິດເຮັດບຸນເນາະ ຫຼືວ່າມາທ່ຽວງານບຸນໃນ ສປປ ລາວ ເດີທຸກຄົນເດີ ຈະປະມານນີ້. ມາຮອດບ້ານຫົວເມືອງແລ້ວເນາະ ກໍຊິພາຍ່າງລອບເບິ່ງ. ໂອ້ ເຂົາກຳລັງໂປຍເງິນເນາະ ຫຼືວ່າຫວ່ານເງິນນັ້ນແຫຼະ. ດຽວພາມາເບິ່ງນຳກັນທຸກຄົນ ຄົນຫຼາຍແຮງ. ຈັກໜ້ອຍເຂົາກໍຊິໄດ້ຈູດແລ້ວນີ້ເນາະ ມີລົດແຫ່ນະ ມີດີຈົງດີເຈພ້ອມ ຄົນຫຼາຍເລີຍທຸກຄົນ. ຄົນຫຼາຍເລີຍ. ໄປ ໂອ້ ໄລ່ຄຸກກັນຢູ່. ວ້າ ສຸດຍອດແຮງເດ້. ລົດແຕ່ງ ລົດແຕ່ງ. ໄປ ດຽວມາເບິ່ງບັ້ງໄຟບາດນີ້ ເບິ່ງບັ້ງໄຟນຳກັນ. ບັ້ງໄຟແມ່ນເພິ່ນກຳລັງຊິໄດ້ຈູດແລ້ວເນາະ. ໂອ້ ອ້າງບັ້ງໄຟມາແຕ່ເຊີດແຫຼະນີ້. ໂອ້ ບຸນເດັກນ້ອຍ. ໂອ້ ອັນຕະລາຍວ່າທຸກຄົນ ເກືອບແມ່ນຖືໂຮກັນເນາະ. ໄປ ໄດ້ຍ່າງໄປເບິ່ງ ຄົນກໍຫຼາຍຢູ່. ຈັບຕານ້ອງມອງກະດູເບິ່ງເນາະ ບັ້ງໄຟສາວຂ້ອຍ ນົມກິນແລ້ວເມົາ ເພິ່ນວ່າ. ຜູ້ໃດຢາກມ່ວນຢາກເມົາແລ້ວ ມາຫາສາວຂ້ອຍ ນົມກິນແລ້ວເມົາ. ຕຽມ ຫ້າ ສີ່ ໂອ້ຍ ສົງໄສຍັງມີຕີຢູ່. ດຽວວ່າຍ່າງໄປເບິ່ງ ມື້ແລງຍັງມີຕີຢູ່ ຄົນຫຼາຍແຮງ ໄປກັບແລ້ວ ມີດີເຈ ມີອັນລົດແຫ່ນຳນະ. ມັນເຂົ້າເມືອງເດ້. ມີລົດແຫ່ນຳ. ພະຍາຍາມ ພະຍາຍາມ ພະຍາຍາມ. ຜູ້ສາວນີ້ມາແຕ່ບ້ານໃດນີ້? ມາແຕ່ບ້ານໃດ? ບ້ານນີ້ບໍ່? ຜູ້ສາວກໍເຂີນວ່າຊັ້ນ. ດຽວເບິ່ງແຖວນີ້. ບໍ່ລາບໍ່? ສະບາຍດີ ເຫັນກັນແຕ່ດົນ. ສະບາຍດີ ສະບາຍດີຄືເກົ່າ. ມາແຕ່ດົນແລ້ວແຕ່ພຸ້ນນະ ມາແຕ່ທາງຫຼາຍນະ ແຕ່ດົນແລ້ວ. ໂອ້ ທ້ອງເມືອງແລ້ວ. ດຽວພາຍ່າງເລາະເບິ່ງ. ເພິ່ນຍົກໂກ້ເລີຍ ລອງເບິ່ງທຸກຄົນ. ອັນນີ້ຄືລົດແຫ່ເດີທຸກຄົນເດີ ລົດແຫ່ເພິ່ນສຸດຍອດເລີຍ. ໄປ ໄປຍ່າງມາເບິ່ງ ຄົນຫຼາຍແຮງ ເຕັມເລີຍ. ຄົນເຕັມເລີຍທຸກຄົນ. ແລ້ວກໍມ່ວນພ້ອມ ເຕັມເລີຍ. ບັ້ງໄຟໃຫຍ່ແຮງອັນນີ້ທຸກຄົນ ເອີ້ນວ່າບັ້ງໄຟຫຍັງອັນນີ້? ບັ້ງໄຟແສນ. ປີນີ້ພິເສດ ຂໍໃຫ້ພີ່ນ້ອງມາໄດ້ບຸນບ້ານເຮົາເມືອງເດີ ບຸນບັ້ງໄຟບ້ານເຮົາປີນີ້ມ່ວນໆ. ນີ້ມັນຊິໄດ້ເອົາບັ້ງໄຟໃຫຍ່ຂຶ້ນໄປເນາະ ຂຶ້ນໄປທາງຂ້າງເທິງໝົດແຫຼະທຸກຄົນ. ດຽວມາລໍຕິດຕາມເບິ່ງ. ສຳພາດເລື່ອງຊ່ວງບາດນີ້ ໂອ້ ທຳມະຊາດເນາະ ບໍ່ວ່າກັນເນາະ ບໍ່ວ່າກັນ ເພິ່ນກະຊ່ອຍກັນເນາະ. ໂທ້ ເພິ່ນຍື່ນເຫັນຂອງໃຫຍ່ ມາສຳພາດເລື່ອງຊ່ວງ ໂທ້ ນີ້ແຫຼະເພິ່ນວ່າເນາະ ເຫັນຂອງໃຫຍ່ແລ້ວມັນຕື່ນຕາຕື່ນໃຈເດ້ເນາະ. ມາກັບໃຜ? ມາກັບນີ້. ແລ້ວກໍເມື່ອວານເນີ້ຍບຸນບ້ານເຈົ້ານະ ແມ່ນ ບັ້ງໄຟໃຫຍ່ ຈັ່ງຊີ້ລະ ຂອງໃຫຍ່ເພື່ອເຈົ້າຂຶ້ນໄດ້ກໍບໍ່ໄດ້ທຳມະດາ ໄດ້ ບັ້ງໄຟ 100 ໂລ ນັ້ນອ້າຍບໍ່ໄດ້ໄປບໍ່? ໄປ ຄົນມີຫຼາຍ ໄປ ໄປເບິດແລ້ວ ໄປນ້ອຍ. ບໍ່ໄດ້ໃຫຍ່ສຳລັບຂ້ອຍນີ້ ໄປກໍບໍ່ຢາກເປັນຜູ້ແລ້ວຂ້ອຍນີ້.